ເອົາໄວ້ໃຊ້ໃນຍາມຈຳເປັນ ເວລາເຮົາບໍ່ສະບົງສະບາຍແລ້ວ ເຈົ້າກໍເອົາໄປຊື້ຫືດຊື້ຢາເດີ ອາຍະ ໂດຍ ໂດຍ ເນາະ ຂອງທັງໝົດທັງມວນນີ້ກໍເປັນຂອງແມ່ທອນເດີ ໂດຍ ຢູ່ທາງຝັ່ງໄທພຸ້ນ ໂດຍ ເພິ່ນຝາກເງິນມາໃຫ້ເຮົານີ້ແຫຼະ ໄປຊື້ມາໃຫ້ເຈົ້າເນາະ ໂດຍ ມີແຕ່ຝາກທາງແມ່ຕູ້ເນາະ ອັນນ່າ ຂອບຄຸນເພິ່ນແດ່ ອວຍພອນໃຫ້ເພິ່ນແດ່ເດີ ໂດຍ ໂດຍ ຂອບຄຸນ ຂອບໃຈເດີ ແມ່ທອນ ແມ່ທອນ ໂດຍ ໃຫ້ເພິ່ນຢູ່ດີມີແຮງ ຢູ່ດີມີແຮງ ໃຫ້ເພິ່ນລ່ຳໃຫ້ເພິ່ນລວຍ ກໍກວ່ານີ້ອີກ ໂດຍ ແມ່ນແລ້ວຕູ້ເອີຍເນາະ ເພິ່ນຈະຊິໄດ້ຊ່ອຍຄົນທຸກຄົນຍາກແບບນີ້ເນາະ ໂດຍ ທີ່ສຳຄັນກະສຸຂະພາບຫັ້ນແຫຼະເນາະ ໃຫ້ເພິ່ນແຂງແຮງ ແຂງແຮງ ໂດຍ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະຕູ້ເນາະ ໂດຍ ໃຫ້ນ້ອງເພັນເປັນຕົວແທນກໍໄດ້ ນ້ອງເພັນມາຢູ່ກັບຍາຍເຈົ້າແດ່ເນາະ ໂດຍ ໂດຍ ມາຝັ່ງນີ້ກໍໄດ້ ເອົາ ໃຫ້ນ້ອງເພັນເພິ່ນເນາະ ເປັນຕົວແທນເນາະ ອັນຢູ່ນຳອາຍະ ຂອບຄຸນເນາະ ທາງແມ່ທອນເພິ່ນນີ້ແຫຼະ ມີແຕ່ຝາກນ້ອງເພັນນີ້ເດີ ໂດຍ ໂດຍ ຂອບໃຈແມ່ທອນຫຼາຍໆເດີ ທີ່ຊື້ເຄື່ອງ ຊື້ເຂົ້າ ຊື້ນ້ຳ ຝາກມາໃຫ້ແມ່ເຖົ້າລູກ ຈັ່ງໃດກໍຂໍໃຫ້ແມ່ທອນລ່ຳໆລວຍໆ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ແລ້ວກະ ໂດຍ ໂດຍ ຂອບໃຈບ່າວລາວນຳເດີ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ໂອເຄ ຄືກັນ ຄືກັນ ຂອບໃຈຫຼາຍໆເນາະ ນ້ອງນ້ຳ. ອ້າວ ພີ່ນ້ອງເອີຍເນາະ ເປີດພາບມາ ມາຮອດຈອດເຖິງແລ້ວເດີ ສະບາຍດີເດີອາຈານເດີເນາະ ນີ້ແຫຼະ ນີ້ແຫຼະເຮືອນລາວກໍໄດ້ ໂອ້ ປຸກໃໝ່ໄດ້ນີ້ ໂດຍ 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 ພໍໄດ້ຊົນໄດ້ເຊົາລາວກໍໄດ້ ຮ້ອນຊ້ຳພີ່ນ້ອງເອີຍ ຮ້ອນພີ່ນ້ອງເອີຍ ມີແຕ່ຂົນຂອງລົງໄປກ່ອນພີ່ນ້ອງເອີຍເນາະ ໂດຍ ໂດຍ ດຽວຈັ່ງຄຸຍກັບລາວກ່ອນພີ່ນ້ອງເອີຍເນາະ ໂດຍ ໄດ້ບໍ່ ໄດ້ບໍ່ ເຫັນນ້ອງອັນຫຼອກແຄເມື່ອກີ້ນີ້ ເຮົາແບກຫົວບັກໃຫຍ່ ລາວຍັງ ລາວຍັງໄດ້ຕິ ລາວຍັງໄດ້ ຂ້ອຍຕ້ອງເຮັດໄດ້ກັນໄປ ອົບ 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 ໂອ້ 50 ໂລ 50 ໂລ ໂອເຄ ພີ່ນ້ອງເອີຍເນາະ ນີ້ກໍແມ່ນບໍ່ ແມ່ນ ແມ່ນໝົດເລີຍ ເປັນເຕົາຕິວ ແມ່ນໝົດເລີຍ ພີ່ນ້ອງເອີຍເນາະ ສ້າງຄອບຄົວໃໝ່ເລີຍ ສ້າງຄອບຄົວໃໝ່ເລີຍແມ່ຕູ້ນະ ມາ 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 ໝໍ້ກະທະກັບໝໍ້ໜຶ້ງ ພີ່ນ້ອງຢູ່ນຳກັນໝົດເລີຍເນາະ ແມ່ນເຈົ້າ ແມ່ນ ເປັນພວກໝີ່ພວກຫຍັງແມ່ນເບິດເລີຍເນາະ ມາ ເອົານີ້ມາຊ່ອຍກັນ ໂອເຄ ໂອເຄ ພີ່ນ້ອງເອີຍ ຍັງເຫຼືອໄຂ່ ໄຂ່ຂ້າງໃນເນາະ ໄຂ່ຢູ່ຂ້າງໃນ ເກືອບຂ້ອຍລືມເດ້ ພີ່ນ້ອງເອີຍ ໂອເຄ ໄຂ່ ກໍລົງແລ້ວແລ້ວເນາະ ຂອບໃຈຫຼາຍໆເດີ ດຽວອາຈານແລ່ນໄປ ໂດຍ ໂດຍ ວຽກທາງນັ້ນກ່ອນ ໂດຍ ໂດຍ ດຽວວົນມາຮັບເດີ ໂດຍ ໂອເຄ ໂອເຄ ພີ່ນ້ອງເອີຍເນາະ ມາຫາທາງແມ່ຕູ້ເພິ່ນກ່ອນ ພີ່ນ້ອງເອີຍເນາະ ຫຼັງຈາກທີ່ລົງອັນນັ້ນເນາະ ເຄື່ອງໃຊ້ເຮືອນຄົວລາວ ພີ່ນ້ອງເອີຍເນາະ ສະບາຍດີແມ່ຕູ້ ສະບາຍດີ ໂດຍ ໂອ້ ສະບາຍດີ ໂດຍ ໂດຍ ແມ່ນ ກຳລັງໄປຊື້ຫາກັບມາເມື່ອກີ້ນີ້ ນ້ອງໆຊິພາກັນໄປໃສ? ວ່າຊິໄປຫຼິ້ນຫັ້ນລະ ຫາກະມາແຕ່ສວນມັນ ໂອ້ ອາບນ້ຳແລ້ວກໍ ໂດຍ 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 ເປັນແນວໃດ ມັນຮ້ອນໆແບບນີ້ ແມ່ນ ອາກາດມັນຮ້ອນ ບໍ່ໄຫວດອກອັນນີ້ເນາະ ຮ້ອນເລີຍ ເຫື່ອຍ້ອຍເລີຍ ຂໍອະນຸຍາດເດີຕູ້ເດີ ພີ່ນ້ອງເອີຍເນາະ ໜິບໝ່ອງນີ້ກ່ອນເນາະ ໃຜຢູ່ເທິງນັ້ນນະ? ຕູ້ໃຜນະ? ນະປາຢອກ ຫຼານບໍ່? ຫຼານ ຫຼານ ອໍ ໂດຍ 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 ຢອງເທງ ເນາະ ຕັ້ງໄດ້ຈັກມື້ແຫຼະເຮືອນລາວນີ້ນ້ອງ? ສອງ ສອງມື້ຢູ່ ສອງມື້ແລ້ວ ສອງມື້ບໍ່? ສອງສາມມື້ນີ້ບໍ່? ໂດຍ ໂດຍ ພີ່ນ້ອງເອີຍເນາະ ສາມມື້ນີ້ ສາມມື້ນີ້ ອໍ ຍັງບໍ່ໄດ້ມີຫຍັງເລີຍບໍ່? ບໍ່ມີ ໂອ້ ພີ່ນ້ອງເອີຍເນາະ ເຮືອນລາວຍັງໃໝ່ໆ ພີ່ນ້ອງເອີຍເນາະ. ກໍຄືແບບລາວຢູ່ຜູ້ດຽວລາວບໍ່ ຫຼືແນວໃດ? ແມ່ນ. ຢູ່ຜູ້ດຽວ. ຢູ່ຜູ້ດຽວ. ເຮືອນກໍມີ ໝໍລູກກິນຢາມາກະລົດ. ໂອ້. ໄລ່ຕີລີອອກ. ເອົາ ເວົ້າມາແລ້ວລາວກໍໄຫ້ແລ້ວບັດນີ້ ພີ່ນ້ອງເອີຍ. ຊຸມເຈົ້າຢ່າໄຫ້ນຳລາວເດ້ ນ້ອງນ້ຳນ້ອງເພັນ. ລາວມີລູກຈັກຄົນຫະນ້ອງ? ຈະອາຫານຊັ້ນລະ. ຫຼາຍຄົນບໍ່? ສາມ ສາມ ສາມຄົນ. ຜູ້ຊາຍ ຜູ້ຊາຍຜູ້ດຽວ ແລ້ວກໍແມ່ເຮົາ ແລ້ວກໍມີ ເອົ້າ ແມ່ເຖົ້າເຮົາ. ແມ່ເຖົ້າເຈົ້າບໍ່ນີ້ນະ? ໂດຍ. ຂ້ອຍຫາກໍຊິຮູ້ເດ້. ໂອ້ ກໍຄືອາຍາດເຈົ້າບໍ່ຢາກຢູ່ນຳລູກນຳຫຼານບໍ່? ຢາກຢູ່ເຮືອນເຈົ້າຂອງບໍ່? ແມ່ນ ເພິ່ນໄດ້ຢູ່ ເພິ່ນນະມີຢູ່ເຮືອນຫຼັງໃຫຍ່ ແຕ່ວ່ານະບ່າວຂອງເຮົານະກິນຢາ ແລ້ວກໍຂະລົນເພິ່ນນີ້ນັ້ນ ບາງທີກໍຕີ ແລ້ວເພິ່ນກໍທຳອິດນະເພິ່ນຢູ່ເຮືອນເຮົາ ບາງທີກໍຢູ່ເຮືອນປ້າເຮົານີ້ ແລ້ວເພິ່ນນະຕັດສິນໃຈຢາກຢູ່ເຮືອນຜູ້ດຽວ ກໍໃຫ້ເຂົາປ້າເຮົາຍັງຕັ້ງເຮືອນຢູ່ນີ້. ອໍ ຢູ່ນຳ ຢູ່ນຳລູກ ຢູ່ນຳລູກຊາຍບໍ່ໄດ້. ຕິດນຳເພິ່ນຢູ່ນຳ ບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ ກໍດີແລ້ວເນາະ ຍັງມີເດີ່ນມີຫຍັງໃຫ້ເຮັດເຮືອນໃຫ້ລາວຢູ່ ພີ່ນ້ອງ. ມີເຮືອນນ້ອງເພັນແດ່ ແລ້ວກໍເຮືອນນັ້ນ ແມ່ກະລາ ແມ່ ບໍ່ຮູ້ວ່າລາວຊື່ຈັ່ງໃດນີ້ ພີ່ນ້ອງເອີຍເນາະ. ເຂົາເອີ້ນອັນໃດກໍເອື້ອຍເຕ້ຍຄົນງາມຫັ້ນເດ້. ເອື້ອຍເຕ້ຍເນາະ. ແມ່ນ ເຮືອນເອື້ອຍເຕ້ຍ ພີ່ນ້ອງເອີຍເນາະ. ໂດຍ. ກໍຄືເອື້ອຍເຕ້ຍກໍລູກເຈົ້າເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຊີວິດຄົນເຮົາ ລູກເຕົ້າ ຖ້າດີຖືກຜູ້ດີກໍດີໄປ ພີ່ນ້ອງເອີຍເນາະ ລູກກໍໄດ້ ຖ້າບໍ່ດີກໍຄືແບບນີ້ແຫຼະ ມີລູກຜູ້ຊາຍເນາະ ມັນ ໂດຍ ຍາກໆ ພີ່ນ້ອງ. ພໍ່ແມ່ ເອີຍ ກໍຄືແບບ ຢູ່ທາງນີ້ນະ ຄືແບບແມ່ຕ້ອງຢູ່ນຳລູກຊາຍເນາະ. ແມ່ນ ລູກຊາຍຫຼ້າເລີຍນະ. ລູກຊາຍຫຼ້າ ເອົາເມຍມາລ້ຽງ ພີ່ນ້ອງເອີຍເນາະ ເມຍມາລ້ຽງແມ່. ເພິ່ນມີເມຍຢູ່ແຕ່ນັ້ນ ແຕ່ວ່າເພິ່ນນະປະເມຍ. ປະເມຍແລ້ວບໍ່? ໂດຍ ປະເມຍ ແລ້ວກະບັດດົນໄປກິນຢາ ແລ້ວກະເມົາຢານີ້ແຫຼະ ຜູ້ແມ່ເຖົ້າຫຍັງ ແລ້ວແມ່ເຖົ້າ ເຄີຍເອົາໄປບຳບັດຢູ່ບໍ່? ບໍ່ເຄີຍບໍ່? ຊິເອົາເງິນມາແຕ່ໃສ? ຮະໂຕ ຮ້ອນອີ່ຫຼີນີ້. ແມ່ນ ຕູ້ ກາງຄືນເຈົ້ານອນແບບໃດນີ້ ເຈົ້າບໍ່ຮ້ອນແຮງຂະໜາດບໍ່? ຮ້ອນ ກໍອົດເອົາ ພັດລົມກໍບໍ່ມີ. ໂອ້ໂທ້ ພີ່ນ້ອງເອີຍ ແຮງມັນອັບ ຮ້ອນອີ່ຫຼີເນາະ. ສັງກະສີພ້ອມແຮງອັບ. ແມ່ນແລ້ວນີ້ ມັນ ນີ້ໃຊ່ ນີ້ລູກເຂີຍໃຊ່. ອໍ ອັນນີ້ທາງປະຕູຊຽງ ປະຕູຊຽງເດີນລົງມາໃຫ້ເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ຫາກໍຢູ່ໄດ້ສອງມື້ເນາະ. ໂດຍ. ໄມ້ນີ້ພາກັນນຳມາແຕ່ໃສສະ ມາເຮັດເຮືອນໃຫ້ລາວ? ນີ້ໄມ້ຫຼານນີ້ ໄມ້ຢາງໂບງໂຕຂູດເອົາເຮັດພື້ນນັ້ນເດ້. ແລ້ວກໍໄມ້ແຕ່ເຮືອນນີ້ແດ່ ເຮືອນປ້າເຮົານີ້. ສັງກະສີນີ້ກະສັງກະສີເຮືອນເກົ່າເຮົາ ໂຕເຮົາມ້າງຫັ້ນເດ້. ທີ່ວ່າແອ້ມໄວ້ນີ້ບໍ່? ແມ່ນ ໂຕແອ້ມນີ້ສັງກະສີເກົ່າເຮືອນເຮົາ ໂຕມ້າງໂຕ. ໂອ້ ສັງກະສີເກົ່າເຮືອນນ້ອງເພັນເພິ່ນເນາະ ເອົາມາໃສ່. ອັນໂຕນັ້ນນັ້ນໜ້າຊິຊື້ໃໝ່ແມ່ນບໍ່? ແມ່ນ. ຊື້ ກະໄມ້ບໍ່ໄດ້ເບິດເດ້ພີ່ນ້ອງ ມີໂຕເກົ່າໃສ່ນຳເນາະ. ໂດຍ ເກົ່າຊັບໃສ່ນຳ. ໂອ້ ຍາມຮ້ອນນີ້ສຸດຍອດແລ້ວນີ້ ນອນນີ້ຄືບໍ່ຫຼັບແລ້ວນີ້. ຂະໜາດຂ້ອຍນັ່ງຢູ່ໃນນີ້ເຫື່ອຍັງແບບຍ້ອຍສະໆແລ້ວພີ່ນ້ອງເອີຍເນາະ. ໄປຊື້ຢູ່ຊາຍແດນອັນນີ້ກໍໄດ້ ແລກໆວ່າຊິລົງໄປເຊໂປນພຸ້ນ ກໍເລີຍວ່າ ເອົ້າ ມັນໄກໂພດໄປເຊໂປນນະພີ່ນ້ອງ ກໍເລີຍໄປເບິ່ງຢູ່ຊາຍແດນນີ້ ກໍມີທຸກຢ່າງ ກໍຄືຊື້ໃນຮ້ານດຽວຈົບເບິດເລີຍໄດ໋ນີ້. ບໍ່ໄດ້ໄປຊື້ທາງອື່ນພີ່ນ້ອງເອີຍເນາະ ກໍຄືຮ້ານແມ່ເພິ່ນນະມີເບິດເລີຍເນາະ. ຊື້ເຂົ້າມາໃຫ້ລາວສອບໜຶ່ງ ກິນຜູ້ດຽວຄືຊິໄດ້ຫຼາຍມື້ຢູ່ເນາະໂຕເນາະ. ໄດ້ລະຫວ່າງເດືອນໜຶ່ງ. ເດືອນໜຶ່ງ. ແມ່ນ ເດືອນສອງເດືອນມານັ້ນແຫຼະ. ເດືອນສອງເດືອນ. ດຽວເພິ່ນກໍກິນບໍ່ໄດ້ ຫຼາຍ ກິນຊ່ຳນີ້ກໍບໍ່ໝົດ ຊ່ຳແຂນກໍບໍ່ເບິດ. ກໍຄືໜຶ່ງຄາບດຽວນີ້ຄືແບບກິນສາມຄາບເລີຍ. ອໍ ໂດຍໆ ດີແລ້ວພີ່ນ້ອງເອີຍເນາະ ມີໄຂ່ພ້ອມຕູ້ ມີໄຂ່ມີທຸກຢ່າງເລີຍ. ດຽວຊິໃຫ້ນ້ອງໆເພິ່ນເອົາອອກມາລຽງໃຫ້ເບິ່ງນຳກັນພີ່ນ້ອງເອີຍເນາະ. ນີ້ຢູ່ໃນນີ້ແຫຼະ ຢູ່ໃນຖັງນ້ຳນີ້ແຫຼະພີ່ນ້ອງ. ຖັງນ້ຳນີ້ກໍໃຫຍ່ພີ່ນ້ອງເອີຍເນາະ ແມ່ຕູ້ເອົາໄປໂຕ່ງນ້ຳອາບ ໂຕ່ງນ້ຳກິນກໍໄດ້ພີ່ນ້ອງເອີຍເນາະ. ຮ້ອນອີ່ຫຼີບໍ່? ກ່ອນ. ໂອ້ ຮ້ອນໄດ໋ ກົວໄຂ່ໄດ້ເລີຍບໍ່ຈັກ. ໂອ້ ສຸກເລີຍ. ອຸນຫະພູມບໍ່ຮູ້ວ່າ 30 ເທົ່າໃດພີ່ນ້ອງເອີຍເນາະ. ມີຄົບເລີຍ. ສ່ຳສ້າງຄອບຄົວໃໝ່ພີ່ນ້ອງເອີຍເນາະ. ໂດຍ. ໃຄແນ່ແຕ່ມີນ້ອງເພັນນ້ອງນ້ຳເພິ່ນເນາະ ມາຊ່ອຍພີ່ນ້ອງເອີຍເນາະ ມາອັນນີ້ແຫຼະ ມາຊ່ອຍແມ່ຕູ້ເພິ່ນເນາະ. ຮຽບຮ້ອຍເນາະ. ໂດຍ. ຖັງພີ່ນ້ອງເອີຍເນາະ ຖັງເຂົ້າຢູ່ພຸ້ນ ເຕົາຢູ່ພຸ້ນເນາະ. ກະຊິປະມານນີ້ແຫຼະ ກະຊິມີມຸ້ງເດີຕູ້ເດີ. ມຸ້ງນີ້ກາງໄດ້ ໂດຍ. ນອນໄດ້ສາມຄົນພຸ້ນແຫຼະ ມຸ້ງກໍໄດ້. ພໍດີແມ່ທອນເພິ່ນວ່າໃຫ້ຊື້ກາງໃຫ້ນອນປະມານສອງຄົນວ່າຊັ້ນ. ມີໝອນມີຫຍັງ ມີຜ້າຫົ່ມ ຜ້າຫົ່ມກັບພື້ນແບບບໍ່ໄດ້ໜາ. ຄະແນນວ່າຍາມໜາວຊິຊື້ຕົ້ນໜາມາໃຫ້ລາວຢູ່ພີ່ນ້ອງ ແຕ່ວ່າຍາມນີ້ບໍ່ຈຳເປັນຕ້ອງ ແມ່ນ ບໍ່ຕ້ອງຫົ່ມກໍໄດ້ເນາະ ມັນຮ້ອນແຮງເດ້ພີ່ນ້ອງເອີຍເນາະ. ກໍປະມານນີ້ແຫຼະເນາະ. ແລ້ວກໍມີນ້ຳເນາະ ນີ້ ນ້ຳອະນາໄມພີ່ນ້ອງເນາະ. ເວລາໃຫ້ຕູ້ຫາຍນ້ຳ ເວລາມັນເບິດແລ້ວເຈົ້າກໍ ເຈົ້າບໍ່ຮູ້ວ່າລາວໄປກິນນ້ຳຢູ່ໃສແລ້ວນີ້ບໍ່ເພັນ? ໂອ້ຍ ກິນນ້ຳປະປາ ກິນນ້ຳປະປາບໍ່? ນີ້ ເປີດນ້ຳປະປາຊະນີ້ເລີຍນີ້ເນາະ. ອັນນີ້ນ້ຳອະນາໄມເດ້ພີ່ນ້ອງເອີຍເນາະ ຊື້ມາຈາກໂຮງງານເພິ່ນ ປະມານຖັງ 100,000 ກີບພຸ້ນພີ່ນ້ອງເອີຍເນາະ. ໂອ້ ໂອ້ ຖືວ່າເຕີບໜຶ່ງຢູ່ເນາະ ແພງຢູ່ ເພາະວ່າຍາມນີ້ເງິນມັນ ພີ່ນ້ອງເອີຍເນາະ ຖ່າຍບໍ່ໄດ້ເລີຍ ໂທລະສັບເຄື່ອງນີ້ ມັນຮ້ອນແຮງ ມັນຈົນເດ້ງອອກພີ່ນ້ອງເອີຍເນາະ. ໂອ້ ຈົນຊິລະເບີດ ຮ້ອນອີ່ຫຼີເນາະ. ປ່ຽນເຄື່ອງໃໝ່ກ່ອນ ບໍ່ໄຫວເຄື່ອງນີ້ພີ່ນ້ອງເອີຍເນາະ. ໂອ້ຍ ແມ່ຕູ້ ດີໃຈບໍ່ແມ່ຕູ້? ໂດຍ ດີໃຈ ດີໃຈເນາະຕູ້ເນາະ. ຄືເປັນພວກອັນນີ້ກໍຄືຊິໃຊ້ບໍ່ຫຼາຍປານໃດເນາະ ພວກຖ້ວຍເນາະ. ແມ່ນ ລາວຢູ່ຜູ້ດຽວເນາະ. ແມ່ນ ລາວຢູ່ຜູ້ດຽວ ຄືຊິໃຊ້ໄດ້ດົນເຕີບຢູ່ດອກພີ່ນ້ອງ. ອັນນີ້ກໍຢ່າງລະໂລເດ້ ຖືມາ. ມີບ່ວງອ້າຍຢູ່ໃສເນາະບາດນີ້? ຢູ່ໃສ ຢູ່ໃສ? ອັນນັ້ນຄັບທີ່ ອັນນີ້ບ່ວງ ອັນນີ້ກໍໂລໜຶ່ງເນາະ ບ່ວງໂລໜຶ່ງ ແລ້ວກໍມີກະທະທອດໄຂ່ເນາະ. ນ້ຳປູນ້ຳປາຢູ່ໃສບາດນີ້? ໃສ່ເດີບາດນີ້. ເດ້ໆ ຢູ່ນີ້ເດີພີ່ນ້ອງເດີເນາະ. ມີນ້ຳປາ ແລ້ວກໍແປ້ງນົວເນາະ ຄົບຄະນະເລີຍຢູ່ນີ້ນະ. ສ່ຳຊິເຮັດກິນແມ່ຕູ້ເນາະ. ເງິນນະ ແລກໆ ເຮົາຊື້ນ້ຳໄປ 100,000 ພີ່ນ້ອງ. ແລກໆ ເຫຼືອເງິນຢູ່ 520,000 ບາດນີ້ຍັງເຫຼືອຢູ່ອັນນັ້ນບາດນີ້ ຍັງເຫຼືອຢູ່ 400,000 ຈ່າຍຄ່ານ້ຳໄປ 100,000 ພີ່ນ້ອງເອີຍເນາະ. 420,000 ກີບເດີ ເຮົາຈະໃຫ້ຕູ້ເດີ ເອົາໄວ້ໃຊ້ໃນຍາມຈຳເປັນຫັ້ນແຫຼະເນາະ. ເພາະວ່າເພິ່ນກໍເຮັດວຽກບໍ່ໄດ້ແຫຼະພີ່ນ້ອງເນາະ ເຖົ້າແລ້ວເນາະ. ໂດຍ. ຄຸມື້ນີ້ເຈົ້າໄປເຮັດຫຍັງຕູ້? ບໍ່ເຮັດຫຍັງ. ບໍ່ໄດ້ເຮັດຫຍັງຫລອວະ? ຢູ່ແຕ່ໃນເຮືອນຫລອວະ? ໂດຍ. ເຂົ້ານະກິນນຳລູກນຳຫຼານຫລອວະ ເຂົ້ານະ? ເອີ ນຳລູກ. ນີ້ ໂອເຄ ກິນນຳເຮືອນນ້ອງເພັນແດ່ ແລ້ວກໍກິນທາງເຮືອນອາຊຽງນຳເນາະ. ແມ່ນ. ມາຢູ່ແບບນີ້ລາວບໍ່ມາວົນບໍ່ບັດນີ້ລູກຊາຍເຈົ້າ? ບໍ່ໄດ້ມາຕິ? ບໍ່ວົນດອກ ເພາະວ່າພໍ່ແມ່ເຮົາກໍຢູ່ທາງນີ້ເດ້ ແບບວ່າຢູ່ ເພິ່ນກໍຢ້ານໆແດ່ ເກງໃຈ ແລ້ວກໍຕອນປ້າລຸງຫັ້ນນັ້ນເດ້. ຕອນນັ້ນຍັງຢູ່ນຳລາວຢູ່ເນາະ. ລາວຄືຊິທົນບໍ່ໄຫວລໍແຫຼະພີ່ນ້ອງ ຈຶ່ງໄດ້ເນາະ ຍ້າຍມາຢູ່ພີ້. ລາວກໍຢາກຢູ່ແບບສ່ວນໂຕແດ່ຫັ້ນນະພີ່ນ້ອງ ແບບວ່າລູກເຕົ້າກໍລູກເພິ່ນຫຼາຍເດ້ພີ່ນ້ອງເອີຍເນາະ. ຢ່າງເຊັ່ນເຮືອນນ້ອງເພັນນີ້ກໍຫຼາຍຄົນເນາະ ແບບວ່າເຮືອນນ້ອງເພິ່ນກໍບໍ່ ຫຼັງບໍ່ໄດ້ໃຫຍ່ຫັ້ນນະພີ່ນ້ອງເອີຍເນາະ. ອັນກໍຄືເຮືອນຫຼັງນີ້ກໍລູກເພິ່ນກໍເຕັມຢູ່ເບິດເລີຍພີ່ນ້ອງເອີຍເນາະ. ຈັກຊິໄປນອນຢູ່ໃສຫັ້ນນະເນາະ ກໍເລີຍຕັດສິນໃຈໃຫ້ລູກໃຫ້ຫຼານນີ້ເຮັດເຮືອນຫຼັງນີ້ໃຫ້ພີ່ນ້ອງເອີຍເນາະ. ທາງແມ່ທອນເພິ່ນເຫັນກະເນາະ ເພິ່ນອີ່ຕົນສົງສານເນາະ ເພິ່ນກໍເລີຍໃຫ້ເຮົາເປັນສະພານບຸນໃຫ້ເພິ່ນພີ່ນ້ອງເອີຍເນາະ. ເພິ່ນເບິ່ງໃນຄລິບບ່າວຊຽງເດ້ເນາະ. ແມ່ນ. ຄລິບບ່າວຊຽງທີ່ບ່າວຊຽງເຂົາມາຖ່າຍທາງແມ່ຕູ້ ແມ່ຕູ້ຫຍັງເກາະ ແມ່ຕູ້ອາດບໍ່ ເຈົ້າຊື່ແມ່ຕູ້ຫຍັງ? ເຈົ້າຊື່ຫຍັງ? ຊື່ນາງນີນ. ຮະ? ອັນນັ້ນແມ່ຕູ້ອາດ ໂດຍ ຊື່ແມ່ເຖົ້າ. ແມ່ຕູ້ອາດ. ແມ່ຕູ້ອາດ. ໂດຍ. ຊື່ຫຼິ້ນຊື່ຫຍັງ? ຊື່ຫຼິ້ນແຫຼະ. ຊື່ຫຼິ້ນບໍ່ ອາດນະ? ຊື່ ຊື້ດິນຊື້ແທ້ຢູ່ນັ້ນເບິດ. ໂອ້ ໂດຍ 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 ພີ່ນ້ອງເອີຍເນາະ ເນາະ ຮ້ອນອີ່ຫຼີເນາະ ດົນ ກໍຄືແບບ ລາວເຄີຍອອກຄລິບບໍ່? ອອກຄລິບແຕ່ກີ້ ອອກຢູ່ແຕ່ດົນ ຄລິບໃຜນະ? ອັນນັ້ນບ່າວສຽງ ຕອນໃດ ຕອນໃດ? ຕອນເຮັດເຮືອນຂ້ອຍນັ້ນ ຕອນເຮັດເຮືອນນ້ອງນ້ຳບໍ່? ແມ່ນ ຕອນຊຸມຂ້ອຍວ່າໄປຖ່າຍຢູ່ເຮືອນນັ້ນກະ ອັນນັ້ນບ່າວສຽງໃຫ້ເຂົ້ານັ້ນ ຊຸມຂ້ອຍບໍ່ມີ ບ່າວສຽງໃຫ້ເຂົ້າແລ້ວແລ່ນໜີ. ຊຸມຂ້ອຍ ໃຜແລ່ນໜີ? ຊຸມຂ້ອຍແລ່ນໜີ ເຂົາວ່າອັນນັ້ນລູກເພິ່ນເບີຢາມາເດ້ຕອນນັ້ນ. ອໍ ຊຸມເຈົ້າຢ້ານ. ເອົາໄປໃຫ້ແມ່ຕູ້ອັດນີ້ນະ. ເຂົ້າຕອນນັ້ນ. ໂດຍ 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 ພີ່ນ້ອງເອີຍເນາະ. ອ່ະ ດຽວເຮົາມອບເງິນໃຫ້ແມ່ຕູ້ເພິ່ນກ່ອນ ພີ່ນ້ອງເອີຍ. ເຫຼືອເງິນຢູ່ 420,000 ກີບເດີຕູ້ເດີ. ເຈົ້າເກັບມ້ຽນດີໆເດີ ເອົາໄວ້ໃຊ້ໃນຍາມຈຳເປັນ ເວລາເຮົາບໍ່ສະບົງສະບາຍແລ້ວ ເຈົ້າກໍເອົາໄປຊື້ຫືດຊື້ຢາເດີ. ອາຍະ ອ່ະ ໂດຍ ໂດຍ ເນາະ ຂອງທັງໝົດທັງມວນນີ້ກໍເປັນຂອງແມ່ທອນເດີ ໂດຍ ຢູ່ທາງຝັ່ງໄທພຸ້ນ ໂດຍ ເພິ່ນຝາກເງິນມາໃຫ້ເຮົານີ້ແຫຼະ ໄປຊື້ມາໃຫ້ເຈົ້າເນາະ. ໂດຍ ມີແຕ່ຝາກທາງແມ່ຕູ້ເນາະ ອັນນ່າ ຂອບຄຸນເພິ່ນແດ່ ອວຍພອນໃຫ້ເພິ່ນແດ່ເດີ. ໂດຍ ໂດຍ ຂອບຄຸນ ຂອບໃຈເດີ ແມ່ທອນ ແມ່ທອນ ໂດຍ ໃຫ້ເພິ່ນຢູ່ດີມີແຮງ ຢູ່ດີມີແຮງ ໃຫ້ເພິ່ນລ່ຳໃຫ້ເພິ່ນລວຍ ກວ່ານີ້ອີກ. ໂດຍ ແມ່ນແລ້ວຕູ້ເອີຍເນາະ ເພິ່ນຈະຊິໄດ້ຊ່ອຍຄົນທຸກຄົນຍາກແບບນີ້ເນາະ. ໂດຍ ທີ່ສຳຄັນກະສຸຂະພາບຫັ້ນແຫຼະເນາະ ໃຫ້ເພິ່ນແຂງແຮງ ແຂງແຮງ ໂດຍ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະຕູ້ເນາະ. ໂດຍ ພີ່ນ້ອງເອີຍເນາະ ທາງແມ່ຕູ້ລາວກະບໍ່ຄ່ອຍໄດ້ເວົ້າປານໃດເນາະ ບໍ່ຄ່ອຍໄດ້ອວຍພອນໃຫ້ຜູ້ນັ້ນຜູ້ນີ້ເນາະ. ໂດຍ ກໍລາວເວົ້າໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະ. ໃຫ້ນ້ອງເພັນເປັນຕົວແທນກໍໄດ້ ນ້ອງເພັນມາຢູ່ກັບຍາຍເຈົ້າແດ່ເນາະ. ໂດຍ ໂດຍ ມາຝັ່ງນີ້ກໍໄດ້. ເອົາ ໃຫ້ນ້ອງເພັນເພິ່ນເນາະ ເປັນຕົວແທນເນາະ ອັນຢູ່ນຳອາຍະ ຂອບຄຸນເນາະ ທາງແມ່ທອນເພິ່ນນີ້ແຫຼະ. ມີແຕ່ຝາກນ້ອງເພັນນີ້ເດີ. ໂດຍ ໂດຍ ຂອບໃຈແມ່ທອນຫຼາຍໆເດີ ທີ່ຊື້ເຄື່ອງ ຊື້ເຂົ້າ ຊື້ນ້ຳ ຝາກມາໃຫ້ແມ່ເຖົ້າລູກ. ຈັ່ງໃດກໍຂໍໃຫ້ແມ່ທອນລ່ຳໆລວຍໆ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ແລ້ວກະ ໂດຍ ໂດຍ ຂອບໃຈບ່າວລາວນຳເດີ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂອເຄ ຄືກັນ ຄືກັນ ຂອບໃຈຫຼາຍໆເນາະ. ນ້ອງນ້ຳດີໃຈນຳແມ່ຕູ້ຢູ່ບໍ່? ໂດຍ ດີໃຈ. ເພິ່ນໄດ້ ໂອ້ ຫຼາຍຢ່າງມື້ນີ້ເນາະ ແມ່ນ ໄດ້ຄົບເຄື່ອງເບິດເລີຍເດ້ພີ່ນ້ອງເອີຍເນາະ. ແບບວ່າເປັນພວກໝອນພວກຫຍັງແນ ແນວຢູ່ແນວກິນກໍຊິເປັນໄຂ່ເນາະ. ແມ່ຕູ້ມັນຄືຊິກິນບໍ່ຫຼາຍປານໃດດອກຜູ້ດຽວນະພີ່ນ້ອງເອີຍເນາະ. ໜ່ວຍໜຶ່ງກໍອີ່ມບໍ່ຈັກເນາະ ໂດຍ ໄຂ່ແມ່ນບໍ່ຕູ້? ເດີ ໝໍ້ກະທະນະ ຄະແນນເຈົ້າຢາກທອດຢາກຫຍັງທອດໄດ້ແຫຼະເນາະພີ່ນ້ອງເອີຍເນາະ. ເມນູພວກອັນໝໍ້ແມ່ ມີເບິດເລີຍ. ເຕົາເນາະ ເຕົາໜຶ້ງເຂົ້າພີ່ນ້ອງເອີຍເນາະ. ຂາດແຕ່ຖ່ານຫັ້ນແຫຼະ ຖ່ານໄປຫາຊື້ເອງເດີ. ໂດຍ ພີ່ນ້ອງເອີຍເນາະ ມີແຕ່ໂດ້ນພື້ນສັ້ນໆນີ້ ເຮົາສັບໆໆ ກໍເອົາມາວາງໃສ່ກໍໄດ້ດອກນີ້ພີ່ນ້ອງ ບໍ່ຍາກດອກເນາະ. ກໍຊິປະມານນີ້ແຫຼະພີ່ນ້ອງເນາະ. ຕອນນີ້ກໍມີແຕ່ຊິຂົນຂຶ້ນ ຍົກຂຶ້ນຊ່ອຍລາວຂຶ້ນເທິງເຮືອນໄວ້ພີ່ນ້ອງເນາະ. ອັນມີແຕ່ເອົາອັນນີ້ຂຶ້ນໄປມ້ຽນກ່ອນເນາະ ແລ້ວກໍເຂົ້າເອົາຂຶ້ນຕາມຫຼັງພີ່ນ້ອງເນາະ. ບັກຫຼ້າລົງມາກ່ອນລູກ. ມາ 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 ໄປເອົາຄົນຂຶ້ນເລີຍ ເອົາ ພີ່ນ້ອງເອີຍ. ໃຄແນ່ແຕ່ມີນ້ອງໆເພິ່ນມາພໍດີເລີຍພີ່ນ້ອງເອີຍເນາະ. ເພິ່ນໄດ້ຊ່ອຍໄດ້ຫຍັງພີ່ນ້ອງເອີຍເນາະ ນ້ອງນ້ຳກັບນ້ອງເພັນພີ່ນ້ອງເອີຍ. ເອົາຄົນຂຶ້ນມ້ຽນໃຫ້ລາວເລີຍ. ເອົາຂຶ້ນໄປເນາະ. ເອົາ ພວກເກືອພວກຫຍັງກໍໄດ້ ໝໍ້ ມີແຕ່ຂອງໃໝ່ໆ ຄັກໆເລີຍເດ້ພີ່ນ້ອງເອີຍເນາະ. ເອົາ ຄັນຊາມ ຄັນຊາມຂະໜາດກາງໃຫ້ລາວຊັກຜ້າພີ່ນ້ອງ. ໄຂ່ລາວນຳນ້ອງເພັນ. ອັນນັ້ນກໍຂຶ້ນມ້ຽນເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າປະໄວ້ນີ້ກ່ອນບໍ່? ອັນເຕົານະ ເຕົາ ຍັງເຫຼືອອັນນີ້ ບາດນີ້ຍັງເຫຼືອອັນເຂົ້າ ບາດນີ້ພີ່ນ້ອງເອີຍເນາະ. ເອົາ ສອງສາວຍົກເລີຍ. ນ້ອງນ້ຳລາວແຂງແຮງຢູ່ແລ້ວ ບໍ່ໄດ້ຍົກດົນແຫຼະ ແຕ່ວ່າອັນນັ້ນບໍ່ຈັກ ແຕ່ກີ້ຍົກເຂົ້າດຸໄດ໋ນ້ອງນ້ຳ. ໄຫວບໍ່ ໄຫວບໍ່? ໂອ້ ໜັກອີ່ຫຼີເດ້ພີ່ນ້ອງເອີຍ 50 ໂລເນາະ. ອຶບ ໂອ້ໂທ້ ໜັກອີ່ຫຼີເນາະນີ້. ໂອ້ ຂ້ອຍຫົວຈົນຕຳເຮືອນລາວ ພີ່ນ້ອງເອີຍເນາະ. ແມ່ຕູ້ເຄີຍ ບໍ່ຕຳ. ໂອ້ຍ ໂອເຄ ໂອເຄ ຊະ ມື້ນີ້ເຮົາເດີນທາງ ພີ່ນ້ອງ ເດີນທາງກັບບ້ານແລ້ວເດີ ພີ່ນ້ອງເດີເນາະ. ໂດຍ ເດີນທາງ ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ແມ່ຕູ້ບໍ່ຮູ້ ບໍ່ຮູ້. ບໍ່ເປັນຫຍັງຕູ້ ບໍ່ເປັນຫຍັງເນາະ. ມື້ນີ້ມາສົ່ງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະຍັງຊິກັບໄປຫານ້ອງອັນນັ້ນກ່ອນເນາະ ຢູ່ບ້ານກະດັບກ່ອນ ໄປຫາທາງນ້ອງດອກແຄ ນ້ອງແຕງຈອກແຕງຈິງກ່ອນ ພີ່ນ້ອງເອີຍເນາະ. ຈັ່ງເດີນທາງກັບບ້ານ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ເມືອກໍບໍ່ດົນປານໃດດອກ ພີ່ນ້ອງເອີຍເນາະ ເພາະວ່າງານການເຮົາຢູ່ພີ້ຫັ້ນນະເນາະ. ເມືອປະມານ 2-3 ມື້ຫັ້ນນະ ປະມານນັ້ນແຫຼະ ເພາະວ່າມາກະ ມີລົດຈັກບໍ່? ໜ້າຊິເມືອນຳບ່າວບຸນສາລະວັນເພິ່ນ. ຂີ່ລົດຈັກນະ. ໂອ້ ແດດໆ. ແມ່ນໆ ຂີ່ລົດຈັກບໍ່ໄຫວ ພີ່ນ້ອງເອີຍ. ແຕກບໍ່ຈັກ. ແມ່ນອີ່ຫຼີ ຂັບລົດຈັກນີ້ແບບຍາມຮ້ອນນີ້ ຄືແບບເຮົາໃສ່ໝວກກັນນັອກເຂົ້າໄປນີ້ ຄືແບບອາກາດອົບເອົ້ານີ້ ຢາກເປັນລົມໄດ໋ ພີ່ນ້ອງເອີຍເນາະ. ຟັງເບິ່ງເນາະ ວ່າຊິເມືອນຳບ່າວບຸນ ບ່າວຈັນ ບ່າວຈັນເພິ່ນກໍຊິເດີນທາງກັບມື້ນີ້ແຫຼະ ພີ່ນ້ອງເອີຍເນາະ. ດຽວພົບພໍ້ກັນໃໝ່ເນາະ ພີ່ນ້ອງເອີຍເນາະ. ເອົາ ໂອເຄ ເຮົາເດີນທາງກັນເດີຕູ້ເດີເນາະ. ໂດຍ ຢູ່ດີມີແຮງ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ວ່າໃຫ້ເດີນທາງປອດໄພເດີ. ບໍ່ຮູ້. ເວົ້າບໍ່ເປັນ. ໂດຍ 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 ໂດຍ. ເອົາເນາະ ກ່ອນອື່ນເຮົາໃນນາມຕົວແທນສະພານບຸນກໍຂອບຄຸນແມ່ທອນຫຼາຍໆເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ເນາະ. ຊ່ອຍຄົນທຸກຄົນຍາກມາ ກໍຂໍໃຫ້ເນາະ ໄດ້ບຸນໄດ້ກຸສົນຫຼາຍໆເດີເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ເນາະ ຂອບຄຸນຫຼາຍໆເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານເຮົາມາຕະຫຼອດເນາະ. ເອົາ ສຳລັບຄລິບນີ້ ເຮົາກັບແມ່ຕູ້ອາດ ແລ້ວກໍນ້ອງເພັນ ແລ້ວກໍນ້ອງນ້ຳ ຂໍໂຕລ່ຳລາແລ້ວພີ່ນ້ອງ. ພົບພໍ້ກັນໃໝ່ ສະບາຍດີເດີພີ່ນ້ອງເດີ. ໂດຍ.